ຄັນມັນຖືກ ນີ້ມັນອົດໝົດແລ້ວ. ມັນອົດບໍ່? ເອີ ດຽວໄປພັງນະ. ນີ້ທຸກຄົນ ຂຽດບັກຫຼາຍໄດ້ແຕ່ສອງໂຕນີ້ນະ ລັດບໍ່ທັນນະ ມັນຕິດ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ສາວດາຊິລົງຫ້ວຍເນາະ ໄປຫາແທງກົບ ແລ້ວກະຫາຂຽດນະ ຫາຂຽດ ໄປກັບບ່າວຕ້ອມ ແລ້ວກະພານໃຫຍ່ເນາະ ກັບບ່າວໂອລ້ຽງ. ບ່າວໂອລ້ຽງເດີນທາງລົງໄປກ່ອນແລ້ວ ບໍ່ຮູ້ວ່າຊິໄປພໍ້ເພິ່ນຢູ່ວັງໃດນະ ຕາມຫຼັງເພິ່ນໄປ. ໄປບັດນີ້ພີ່ນ້ອງ ລົງຫ້ວຍວັງທ່າຫີນງູນ ໃຊ້ອາວຸດຫາກົບຫາພານໃຫຍ່. ໂອ້ຍ ອາວຸດຫາກົບ ເຫຼັກແຫຼມພີ່ນ້ອງ. ໄປເບິ່ງເພິ່ນຊິຫາແນວໃດ ວິທີເພິ່ນນະ ອາວຸດຫາກົບເພິ່ນ. ຊິໄປເບິ່ງ ຊິໄປຮຽນວິຊານຳ. ໂອ້ ເປົ່າໂລດໄດ໋. ບໍ່ເກັ່ງທໍ່ພານໂອລ້ຽງດອກ ມັນຈັບປາດຸກໄດ້ຈັກເທົ່າໃດໂຕ ຢູ່ໃນນີ້ນະ. ມື້ນີ້ກະຊິໄປຫາຂຽດນະ ບໍ່ໄດ້ລົງເຫິງແລ້ວ ເປັນເດືອນແລ້ວເນາະ ບໍ່ໄດ້ລົງຫາຂຽດຫ້ວຍ. ກະພໍດີພານໃຫຍ່ມາສູ່ກັບບ່າວຕ້ອມ ແລ້ວກະຊິລົງໄປທຸກຄົນ. ໄປເບິ່ງນຳກັນວ່າຊິໄດ້ຢູ່ບໍ່ ມື້ນີ້ຊິໝານຢູ່ບໍ່ເນາະ ບໍ່ໄດ້ມາດົນແລ້ວ. ໄປລັດເບິ່ງໂອລ້ຽງແດ່ ຊິເຫັນເພິ່ນຢູ່ບໍ່ ເພິ່ນລົງມາກ່ອນນະ ໂອລ້ຽງນະ. ໂອ້ ຮະ ຮອດຫ້ວຍແລ້ວບັດນີ້ທຸກຄົນເອີຍ ຈະແມ່ນເຢັນສະບາຍສົດຊື່ນອີ່ຫຼີເນາະ ຫາຍໃຈໂລ່ງ ມັນເຢັນ ຜັກປົກ. ຂ້າມໄປໃສ່ໂງ່ນຫີນໝ່ອງວ່າມັນຊິມີກົບ. ຄັນມັນຖືກ ນີ້ມັນອົດໝົດແລ້ວ. ມັນອົດບໍ່? ເອີ ດຽວໄປພັງນະ ພັງນີ້ອົດໝົດແລ້ວ. ພັງໃດ ພັງນະກະຕານ. ອົດແລ້ວພັງນີ້. ເອົ້າ ແຖວອັນນັ້ນຫາຊິຫຼາຍ ແຖວວັງອັນນັ້ນນະ ລົງໃສ່ວັງອີແຕະຫະ. ເຮົາຊິມາປືດຂຽດຫາດໂຕນີ້ ຖ້າພານໃຫຍ່ເນາະ ເພິ່ນຍັງແທງກົບ ເຮົາກໍຊິປືດຂຽດຖ້າເພິ່ນ. ໄປໃສລະ? ໂອ້ ໝານໂຕໜຶ່ງ. ໂອ້ຍ ຖອຍຖາມ ຖອຍຖາມ ຖອຍຖາມ. ເຈົ້າໃຫ້ກໍບໍ່ໄດ້ກິນແມ່. ໂອ້ ເສຍຈ້ະ. ຍັງຖືເຮົາຕິດເຂົ້າພຸ້ນ. ໂອ້ຍ ລາດຕິ ໃສ່ຢຽບ. ໂອ້ ໂອ້ ຫຼາຍ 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 ຫຼາຍໂຕນີ້ຫະ. ລັດ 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 ມັນເຕັມຢ່າງ ຜູ້ ຜູ້ ຕົວນີ້. ລັດເດີ ອາຊີບຫາຂຽດ ທ່ານ ລັດເດີ ຫາກົບ. ລັດເດີ. ໄດ້ລະ ເຕັ້ນເຂົ້າມາແລ້ວນີ້. ຫຼາຍເດ້ນີ້ ຢ້ານມັນເຕັມ ລັດເອົາ. ໂອ້ ມັນຈະຖ້ຳເຖິງນີ້ແຫຼະ ໂອ້ ໂອ້ ນີ້ ເອົາໄປ. ໂອ້ ຫຼາຍແຕ່ບໍ່ທັນ ບໍ່ຊິຊ່ວຍ ເບິ່ງຊິເອົາມັນ ນີ້ ນີ້ ເຫັນບໍ່ ມາເລີຍຄືເດີ. ໂອ້ ຕົວໃຫຍ່ມັນໄປເບິດ ນີ້ທຸກຄົນ ຂຽດບັກຫຼາຍໄດ້ແຕ່ສອງໂຕນີ້ນະ ລັດບໍ່ທັນນະ ມັນຕິດ ໝານຄືເກົ່າ. ນີ້ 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 ໝານອີກແລ້ວພີ່ນ້ອງ ເກືອບໄປ ນີ້ ໂອ້ ນີ້ໂຕໃຫຍ່ເຕີບໂຕນີ້ ຂຽດເດ້. ໂອ້ ຫຼາຍໂຕອີ່ຫຼີນີ້ ຫຼາຍໂຕ ຫຼາຍໂຕ ນີ້ ໃຊ່ແຫຼະ ໂອ້ຍ ມາລັດນີ້ ມາລັດເກັບໝູ່ໃຫຍ່ນີ້ ນີ້ ນີ້ ລັດເດີ ໃຊ່ແຫຼະ ຮະ ເອົາແມ່. ເຫັນບໍ່ລະ? ເຫັນນີ້ ນີ້ ນີ້ ຫວານບໍ່? ທຳມະດາ ນີ້ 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 ເຫັດໝູ່ ນີ້ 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 ເອົາແມ່ ເອົາແມ່ ຕົວໃຫຍ່ຕົວນີ້ ໂອ້ໂຫ ຂຽດນະ ສອງໂຕ ນີ້ ນີ້ ໝານຄືເກົ່າອີກມື້ນີ້ ຕົວນີ້ ໂອ້ ນີ້ ໂອ້ໂຫ ໝານນະ ມາແຕ່ໃສອີກ ນີ້ ນີ້ແຫຼະເຂົາວ່າໄວມື ນີ້ມັນຫຼາຍ ຂ້ອຍກໍຫຼາຍໆແນ່ ນີ້ ຄັນໄວມືຄູຂຽດເດ້ນີ້ ຫັ້ນຊິໄດ້ປີ້ ນີ້ ນ້ຳຂ້ອຍກໍຫຼາຍ ງັດຄອນບໍ່ມາຂຽດຫະ ໂອ້ ເຈົ້າກໍໝານພໍແລ້ວເນາະ ໂອ້ ແຊບຄືກັນເດ້ ເອົາ ເດີ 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 ຂອງແທ້ ເອົາ ເດີ ເດີ ເບິດແລ້ວບໍ່ຈັກ ເບິດແລ້ວ ເບິດແລ້ວ ນີ້ມັນຢູ່ພີ້ ຢູ່ພີ້. ເຄຍເບິ່ງນີ້ ຫາຂຽດໝູ່ໃຫຍ່ນີ້ ຄັນມັນມີ ມັນໃບຕອງຫຼາຍ ມັນເອົາຍາກ ໄປ ຂຶ້ນໄປເທິງພຸ້ນ ແທງເບິ່ງອີກລຳ ຕົວນີ້ໂດດລົງນ້ຳຊ້ຳ ແລ້ວ ໂດດລົງນ້ຳແລ້ວ ຖ່າຍບໍ່ຂອງເຈົ້າ? ບໍ່ໄດ້ຊ້ຳເນາະ ເຈົ້າແທງບໍ່ຖືກມັນເນາະ ບໍ່ຖືກມັນ ແທງໝູ່ເອົາໄປເລີຍແຫຼະ ມັນຫັ້ນ ສອນລູກນີ້ໂຕບັກໃຫຍ່ມັນ ມັນໂດດລົງນ້ຳ ຄຸມມາກໍບໍ່ທັນ ໜ້ານີ້ ໃນຫວ່າງນີ້ແຫຼະ ຂ້ອຍໄດ້ສອງໂຕກັບເອື້ອຍຕາ ໂອ້ ລູກກິດ ເພິ່ນໄປຂ້າມໄປຟາງປຸ໋ຍນະ ໄປເບິ່ງກົບຢູ່ຫີນໂງ່ນນະອີກເນາະ. ມີບໍ່? ໂອ້ຍ ໄປອີກແລ້ວ ແລ້ວ ເບິດແລ້ວບໍ່? ເບິດແລ້ວ ເບິດແລ້ວ ໄປ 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 ເບິດແລ້ວ ໄປຕໍ່ບາດນີ້ພີ່ນ້ອງ. ພານໃຫຍ່ກໍບໍ່ໝານກົບໃນຫັ້ນ ຊ້ຳຖ້ຳມັນຕັນບໍ່? ປີນີ້ຖ້ຳຕັນເບິດນະ ກົບມັນບໍ່ເຂົ້ານະ. ເຫັນໂຕໜຶ່ງກໍບໍ່ໄດ້ ໂຕດນ້ຳ. ມາເກີບ ໄປແລ້ວພຸ້ນ. ກະປີ້ງກະຫຼາຍຂະໜາດເລີຍແຖວ ບໍ່ໂກນນີ້ ໄປ ພຸ້ນ ຄວາຍມັນກະຮອດ ມັນລົງອາບນ້ຳຫ້ວຍບາດນີ້. ມາພໍ້ຂອງດີແລ້ວ. ພໍ້ຂອງດີແລ້ວ ໝາກເດື່ອສຸກ. ມາ ໄປຕໍ່ອີກນີ້ ສາບນ້ຳໃນນີ້ມັນຈັ່ງບໍ່ເລິກ. ທີ່ວາງມັນບໍ່ເລິກ. ໄປຕໍ່ ໄປວາງນະ ວາງພໍ່ອູ. ນີ້ວາງໃໝ່ແລ້ວໄດ໋ເດີ ວາງ ເຂົາເອີ້ນວ່າວາງພໍ່ອູໄດ໋ໂຕນີ້. ມັນຊິໝານຢູ່ບໍ່ກົບເຈົ້າ? ພຸ້ນ ມີແຕ່ປາເລີຍຫະ ປາຫຼາຍ ຢືມເລີຍປາ. ຮະ ຈະໄດ້ຮອດວາງພໍ່ອູແລ້ວນະທຸກຄົນ ຫິວເຂົ້າ ຊິໄປຫາໄມ້ຫາຟືນມາດັງໄຟປີ້ງຂຽດກ່ອນບັດນີ້ ຫາໄມ້ຫາຟືນກ່ອນ. ຖືກບໍ່? ປາໄມ້ຫີບໄວ້ ຫຼັງຈາກຕັດໄມ້ຫີບແລ້ວແຫຼະ ສາວດາຊິມາກໍ່ກອງໄຟ ຖ້າພານໃຫຍ່ກັບບ່າວຕ້ອມ ບ່າວຕ້ອມໄປຫວ່ານແຫວ່າຊິໄດ້ປາບໍ່ເນາະ. ເພິ່ນເຫັນປາແລ້ວເພິ່ນຂຶ້ນແລ່ນໄປເອົາຢືມແຫນຳພໍ່ໃຫຍ່ມາຫວ່ານ. ສາວດາຊິກໍ່ກອງໄຟປີ້ງຂຽດຖ້າເພິ່ນ. ໂອ້ຍ ຈະໜ້ອຍໄຟໄປຖ່ານຈະປີ້ງຂຽດທຸກຄົນ. ຜູ້ຫວ່ານແຫກະ ພານໃຫຍ່ກະບໍ່ໝານກົບ ມັນໄປເບິດແຫຼະໝູ່ປາ. ໂອ້ຍ ບໍ່ມຸ້ມປີ້ງຂຽດຂ້ອຍແລ້ວ ນີ້ ປີ້ງຂຽດຂ້ອຍຍັງຊິໄດ້ກິນກວ່າແນວນີ້. ຂຽດໜີບໜຶ່ງ ແລ້ວປາປີ້ງ. ຫິວເຂົ້າແລ້ວບັດນີ້ ຍາມມື້ເຈົ້າກິນບັກເດືອອີກ. ໂອ້ຍ ກະເພາະຊິຂຶ້ນ. ອັນໃຫຍ່ນະ ຕຶກແຮ່ໝານ. ໂອ້ຍ ຖ້າເຈົ້າບໍ່ລົງກ່ອນຂ້ອຍໄດ້ແລ້ວ. ເອີຍ ບໍ່ນີ້ ມາແຕກນີ້ເນາະ. ມີໝອກເນາະ ເກ່ ໝອກກໍບໍ່ໄດ້ ມັນສຽດ. ນີ້ນະ ກົດປີກຂຽດໜີບໜຶ່ງໄປ. ເຫຼືອຜົງກັບແຈ່ວຜົງ. ປີກຂຽດຈົນແນມຫາບໍ່ເຫັນ ໂຕມັນບໍ່ໃຫຍ່. ອ່ະ ກິນບັກເດືອ ເກັບບັກເດືອມາຈ້ຳແຈ່ວ. ອີຫຍັງດູດຢາ. ເກັບບັກເດືອມາຈ້ຳແຈ່ວພີ່ນ້ອງ. ແຈ່ວກະແຈ່ວໜຽວ ກິນຖ້າປີ້ງຂຽດ. ສຸກແລ້ວບໍ່ປີ້ງຂຽດ? ສຸກແລ້ວ ສຸກແລ້ວ. ຫິວເຂົ້າ. ໂອ້ ຫອມ. ຫອມບໍ່? ມັນຈວດໆໂລດນີ້. ເສື້ອພັນໃຫຍ່ດົມເບິ່ງ. ສຸກແລ້ວ ແຊບ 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 ແຊບບໍ່? ມາ ມາ ມາ. ນີ້ເງົາຫົວ ຖືເຂົ້າມາກໍຄືຂະໜາດເນາະ. ໂອ້ ນີ້ມາເດີທຸກຄົນເອີຍ. ເອົາຜັກແດ່ພັນໃຫຍ່. ເພະໆ ມາເດີ. ນີ້ຜັກໄຜ່ນີ້. ກິນເຂົ້າ ກິນເຂົ້າ. ແຈ່ວ ຂ້ອຍຫິວເຂົ້າວ່ະ. ຮະ ມາເດີທຸກຄົນ ກິນເຂົ້ານຳກັນ ປີ້ງຂຽດ. ຂ້ອຍຫິວເຂົ້າ. ມຶງກິນບໍ່? ພັນໃຫຍ່ລາວບໍ່ກິນ. ມາຕອບນີ້ບໍ່ມັກໄດ້ຂຽດຫົວມັນ ມັກກິນແຕ່ຂາໂອ້ຍ. ນີ້ ຫົວມັນ ໂຕມັນ ໄຂ່ມັນ ໄວ້ໃຫ້ສາວດາກິນຊະ. ເອີ ກ່ອນ ກິນເປັນຂຽດ. ໂອ້ ໂຕໃຫຍ່ໆບໍ່ກິນດອກ ເອົາໄວ້ຜູ້ເພິ່ນຄຸບໝານ. ກິນເຂົ້າກ່ອນລະ ຍ່າງຂຶ້ນເມືອເພື່ອຊິຮອດ ມັນກໍໄກເຕີບ ມັນເມື່ອຍເນາະ ຊິເອົາແຮງຢູ່ໃສ ຍ່າງບືນຫ້ວຍຂຶ້ນເມືອ. ກິນເຂົ້າກ່ອນລະ. ກິນເດີ ກິນ ກິນ ພໍແລ້ວ. ຂ້ອຍນັ່ງເບິ່ງໝູ່ເຈົ້າກິນກໍພໍໃຈແລ້ວ. ກິນ ກິນ ເອົາ ກິນ ກິນ. ແຊບເດ້. ເຂົ້າກັບຜູ້ຕິບບັກໃຫຍ່ ລັກກິນຜູ້ດຽວ ເສັດ. ຫິວ. ແຈ່ວອີກນີ້ຜູ້ ໂງນຫ້າວອີ່ຫຍັງນີ້ກໍເສັດ. ສົມວ່າມາກິນເຂົ້າຫ້ວຍນີ້ແຊບໃດ໋ ກິນເຂົ້າຢູ່ຫ້ວຍເນາະ ພັນໃຫຍ່. ແຊບແຫຼະ. ແຈ່ວກໍເສັດ ບັກເດືອອີກ. ໂອ້ຍ ຂ້ອຍຮູ້ວ່າຊິມາແນວນີ້ ແລ້ວຂ້ອຍປັ້ນທຶນແຕ່ເຮືອນມາແລ້ວຂ້ອຍ. ຫິວແລ້ວນີ້. ເອົາ ກິນ ກິນ ກິນ. ອີ່ມລະ ຂ້ອຍກິນແຕ່ເຫິງ ມື້ເຈົ້າຫາກະມາ. ຂ້ອຍກໍອີ່ມແລ້ວ. ໜາວ. ອີ່ມແລ້ວພີ່ນ້ອງເອີຍ ກິນບັກເດືອກ່ອນ. ບັກເດືອກໍແຊບເນາະ ຄັນຢືນຊິກິນຕຳຫົວສີໄຄແຮ່ງແຊບເນາະນີ້ ບັກເດືອນີ້ນະ ມັນແກ່ລະ. ຕຳລຳຄາເນາະ. ບັກເດືອ. ນໄດ້ ຕົກ 12 12 ນີ້ໄດ້ 15 17 ຕົກ. ນ້ຳຫະ ດຽວຄົບເປາະໆເລີຍນີ້. ຢູ່ນັ້ນຕົກສາມອັນ. ເອີ ຫະ ແຊບໆ ທຸກຄົນ ໝາກເດືອກັບແຈ່ວໜຽວ. ເຂົາບໍ່ໄດ້ເຂົາໄປສົ່ງມັນໃຫ້. ບໍ່ ເຂົາໄປສົ່ງຕົກ 10. ໂອ້ ເອົ້າ ປານນັ້ນ. ແພງເນາະ. ຊື້ເອງຕົກ 3000. ແຊບ ກິນຫຼາຍຢ່າງກະເພາະຂຶ້ນໝົດລະ. ຂຽດຄືບໍ່ກິນມັນເບິດ. ມັນບໍ່ສຸກ. ໂອ້. ອັນນີ້ໃຫ້ເຫັນຂຽດ. ເຫັນ ມ້ຽນລະລຽບໄດ້. ເອົາມັນເບິດ. ໝາກເດືອສຸກກະບໍ່ ມັນໃຫ້ເຫັນແມ່ນແລ້ວ. ເອີ ລືມເນາະ ມັນກິນບໍ່? ເຜັດອີ່ຫຼີ ກິນແລ້ວກະ ກິນເຂົ້າກິນນ້ຳແລ້ວກະຊິພາກັນຂຶ້ນເມືອແລ້ວທຸກຄົນ ບັດນີ້ມີແຮງຍ່າງຕໍ່ລະ ໄປ ຂຶ້ນເມືອຖຽງ. ໂອ້ ກິນບັກເດືອເຜັດໆ ຂຶ້ນເມືອຖຽງເລີຍທຸກຄົນເອີຍ. ກົບກະປະມານ ພໍໄດ້ແຕ່ຂຽດມາປີ້ງກິນ. ໄປ ໄປ. ເມືອ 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 ກົບກະບໍ່ໝານ ພໍໂຕພັນໃຫຍ່ ເຂົາຫາກ່ອນບໍ່ຈັກເນາະ. ມາ ຍ່າງຂຶ້ນມາແຕ່ຫ້ວຍ ຫາກໍຮອດຖຽງ ຫິວນ້ຳຫິວໃນພີ່ນ້ອງເອີຍ ຫິວນ້ຳ. ຂະໜົມມາເດີ ມາກິນເດີຂະໜົມ. ຢ່າບອກລະ ອອກ. ມາຮອດຖຽງແຫຼະ ບ່າວຮຽງໄປເອົາເຄື່ອງມາ ເອົາຫຍັງມາ ມີດ ຫຍັບອອກໄຂ່ມຸກ. ນີ້ເດີ ອີໄຂ່ມຸກ ຂອງມີຄົມເດີລູກ. ໄດ້ຫຍັງ ໃສ່ຊ່ອງແດ່ຕິລະ. ໂອ້ ອ້າຍ ກໍຫຼົງລະ. ອ້າຍ FC ຝາກມີດຂຶ້ນເດີນປ່າມາໃຫ້ບ່າວຮຽງ ງາມອີ່ຫຼີເນາະ ຂອບໃຈຫຼາຍໆເດີ. ໂອ້ ມີແຕ່ອັນງາມໆ ເອີ ເຂົາເຈົ້າຊັບພອດ ຜູ້ແນວກິນກໍຫຼາຍ ຜູ້ແນວກິນກັບໜັງປາແຊລມອນ ທອດ. ເຮົາກໍບໍ່ເຄີຍກິນດອກ. ແຊບໃດ ເອີ ຄັກເນາະ. ເອົາຂຽນແອວໂລດ ຫຳຜັກ ຫາແນວ ຂຽນ ໂຕເລື່ອງເຂົາ. ຢ່າໄປໃກ້ບັກຫຳເດີ. ຄັກເນາະ ຄືກັນເບິດມີດຫັ້ນເນາະ ຕ່າງແຕ່ ເຂົາລັບແລ້ວລຽບຮ້ອຍເນາະ. ຄືກັນ ຕ່າງແຕ່ກະບອກ ຊື້ໃຜແດ່ລະ.